ຮັດ ໃຫຍ່ແຕ່ວ່າຄືຕາ ຖ້າບໍ່ເຫັນຕົວຢ່າງ ມັນກໍບໍ່ເກີດແນວຄິດ ບໍ່ເກີດສັດທາ. ສະນັ້ນຟັງພະເຖລະອົງນີ້ ອາດຈະໄດ້ແນວຄິດອີກແບບໜຶ່ງເນາະ. ສຳລັບຄົນທີ່ເກີດມາໃນໂລກນີ້ ເຮັດອີ່ຫຍັງບໍ່ຜິດບໍ່ພາດກໍຄືຊິບໍ່ມີ. ລອງຟັງພະເຖລະອົງນີ້ເບິ່ງ ວ່າເພິ່ນເຮັດຜິດພາດແລ້ວເພິ່ນແກ້ໄຂຈັ່ງໃດ ເພິ່ນເປັນໄປຈັ່ງໃດ. ພະເຖລະອົງນີ້ອາດຈະບໍ່ລຶ້ງ ບໍ່ຄຸ້ນຫູ ບໍ່ຄ່ອຍມີຊື່ສຽງໂດ່ງດັງປານໃດ ຊື່ວ່າພະຍະໂສສະເຖລະ. ພະຍະໂສສະເຖລະນີ້ ເກີດໃນຕະກຸນທີ່ຕ່ຳເນາະ ເປັນລູກຊາວປະມົງ ຢູ່ທີ່ກຸງສາວັດຖີ. ບ້ານເພິ່ນຢູ່ຮິມແມ່ນ້ຳອະຈິລະວະດີ. ເກີດມາໃນຕະກຸນນາຍພານ ພໍ່ເພິ່ນນີ້ເປັນຫົວໜ້ານາຍພານ. ຊາວປະມົງມີ 500 ຄອບຄົວ ມີ 500 ຄອບຄົວ ແລ້ວກະເພິ່ນເກີດເປັນລູກຂອງນາຍບ້ານ ຫົວໜ້າຄອບຄົວນັ້ນເອງ. ເມື່ອເພິ່ນເກີດ ກໍມີລູກຊາວປະມົງທັງ 500 ຄອບຄົວເກີດພ້ອມກັນ ເກີດພ້ອມກັນເລີຍ. ພໍ່ເພິ່ນກໍເລີຍວ່າ ເອີ ມື້ນີ້ແປກເນາະ ພໍ່ເພິ່ນ ລູກເຮົານີ້ຄອດອອກມາ ກໍມີລູກຊາວປະມົງອີກ 500 ຄອດຕາມ. ສະນັ້ນນີ້ ເຮົາຊິເອົາລູກຊາວປະມົງທັງໝົດນີ້ແຫຼະມາລ້ຽງ ມາເປັນໝູ່ ວ່າຊັ້ນ. ກໍເລີຍເອົາມາເນາະ ເອົາມາລ້ຽງດູປູເສື່ອ ກໍບໍ່ແມ່ນວ່າເອົາມາໄວ້ເຮືອນນີ້ດອກ ຄືຊ່ອຍເຫຼືອຄ່າລ້ຽງ ຄ່າລ້ຽງ ກໍເລີຍໄດ້ເປັນໝູ່ກັນເນາະ ຊາວປະມົງ 500 ຄົນ ເປັນໝູ່ຂອງລູກຊາຍ. ທຳມະດາຊາວປະມົງເຮັດອີ່ຫຍັງລະ? ແມ່ຕູ້ຄຳພັນ ຊາວປະມົງເຂົາເຈົ້າເຮັດອີ່ຫຍັງ? ຫາປາ ຖືກແລ້ວ ຫາປາ ໄດ້ຫຼາຍເທົ່າໃດແຮ່ງດີ ເອົາມາຂາຍ ເອົາມາຂາຍ ເອົາມາກິນ ລ້ຽງຊີບ. ແລ້ວມື້ໜຶ່ງນີ້ໄດ້ຫຼາຍປານໃດເນາະ ມື້ໜຶ່ງເນາະ? ກໍໄດ້ຫຼາຍຫັ້ນແຫຼະ ຖ້າບໍ່ຫຼາຍກໍບໍ່ກຸ້ມກິນ. ເອີ້ນວ່າເຮັດນາ ນາຫຍັງ? ນາປາ ເຮັດນາບົນຫຼັງປາ. ບາງຄົນກໍເຮັດນາກຸ້ງ ນາປາ ນາເກືອ ນາເຂົ້າ ນາແຫ້ວ ນາກະທຽມ ນາສວນ ນາ ໂອ້ ຫຼາຍນາເນາະ. ບາງຄົນຄິດວ່ານາ ນາດຽວ ບໍ່ແມ່ນເດ້. ແຕ່ວ່າແມ່ຕູ້ຕານີ້ເຮັດນາຫຍັງ ແມ່ຕູ້ຕາເຈົ້າ? ຮະ? ແມ່ຕູ້ເຮັດນາບຸນເນາະ. ແຕ່ກ່ອນແມ່ຕູ້ເຮັດນາເຂົ້າ ແມ່ຕູ້ປ່ຽນມາເປັນນາບຸນ. ອ້າວ ດີຄືກັນນະ ເຮັດນາບຸນເດີພວກເຮົາເດີ. ອາດຕະມາກຳລັງເຮັດນາບຸນຢູ່ເດ້ ດຽວນີ້ກໍໄດ້ເນາະ. ທຸກຄົນຢູ່ທີ່ນີ້ເຮັດນາບຸນເດີ. ການໄຫວ້ພະ ສວດມົນ ນັ່ງສະມາທິ ຟັງເທດຟັງທຳນີ້ເປັນນາບຸນທັງນັ້ນເດ້. ສະນັ້ນ ຖິ້ມບໍ່ໄດ້ເດ້ນາອັນນີ້ເນາະ. ພະພຸດທະເຈົ້າເພິ່ນກໍສ້າງນາບຸນເພິ່ນຄືກັນ. ເອົາ ເຂົ້າມາເລື່ອງບາດນີ້ ໄດ້ຫຼາຍເທົ່າໃດແຮ່ງດີ. ຢູ່ຕໍ່ມາລູກຊາຍເພິ່ນໃຫຍ່ກ້າໜ້າບານ ບາດນີ້ໄດ້ລຶກແລ້ວວ່າຊັ້ນ. ເພິ່ນຊິຝຶກຊ້ອມລູກຊາຍເພິ່ນໃຫ້ເປັນຜູ້ຫາປາ ຮຽນໃຫ້ລູກຊາຍເພິ່ນຫາປາ. ເຂົາຈະມີລຶກຂອງເຂົາເດ້ ມີລຶກວ່າ ຈະໄດ້ລຶກງາມຍາມດີໃຫ້ລູກຊາຍນີ້ລົງໄປແຫກໝານ ລົງຫາປາ ພ້ອມດ້ວຍບໍລິວານ ພ້ອມດ້ວຍລູກນ້ອງເພິ່ນນັ້ນລະ ໝູ່ເພິ່ນ 500 ລົງໃສ່ຂ່າຍໃສ່ແຫໃນແມ່ນ້ຳອາຈິລະວະດີ. ໂອ້ ເປັນຂະບວນຟົດຟື້ນເນາະ. ພໍ່ແມ່ກໍມາເຊຍລູກລົງໄປເນາະ ເອົາເຮືອໄປເປັນ 500 ລຳ ກໍບໍ່ແມ່ນທຳມະດາເດ້. ປາກົດວ່າຖືກປາໂຕໜຶ່ງ ແມ່ຕູ້ ປາໃຫຍ່ໂຕໜຶ່ງ ຖືກປາ ເອົາຂຶ້ນມາເນາະ ເອົາຂຶ້ນມາລຳເຮືອ. ໂອ້ ໃຫຍ່ອີ່ຫຼີປາໂຕນີ້ ປາໂຕນີ້ສີຄຳ ເຫຼື້ອມຍາບໆ ສີຄຳ ປາໂຕໃຫຍ່ສີຄຳ. ໂອ້ໂຫ ດີໃຈຫຼາຍ ລົງເທື່ອດຽວນີ້ນະ ເລີ່ມແລກແຮກໝານ ໄດ້ປາໂຕໃຫຍ່ ແລະ ປາຄຳພ້ອມ. ລູກເຮົານີ້ເປັນມົງຄຸນຫຼາຍແທ້ໆ. ຈະເລີນຮຸ່ງເຮືອງເດີລູກເຮົານີ້ນະ. ເອົາ ຍຸຕິ ຍຸຕິ ວ່າຊັ້ນ ພໍແລ້ວ ຂະໜາດນີ້ພໍແລ້ວ ວ່າຊັ້ນ. ຜູ້ເປັນພໍ່ນີ້ດີໃຈເນາະ ມາຫຸ້ມເບິ່ງຜູ້ໃດກໍໄດ້ ປາໂຕນີ້ເຮັດຈັ່ງໃດດີລະ ບໍ່ໃຫ້ຕາຍ ບໍ່ຕາຍເດ້. ເອົານ້ຳໃສ່ເຮືອເຕັມເລີຍ ເອົາປາໃສ່ໃຫ້ມັນລອຍຢູ່ໃນນັ້ນ. ຕົກລົງຄວາມເຫັນວ່າບໍ່ກິນດອກ ບໍ່ກິນ ບໍ່ຂາຍ ປາໂຕນີ້ນະ. ເອົາໄປເຮັດຈັ່ງໃດດີລະ ຈັ່ງຊິໄດ້ເງິນຫຼາຍ? ແມ່ຕູ້ນີ ປາໂຕນີ້ເອົາໄປເຮັດຈັ່ງໃດຊິໄດ້ເງິນຫຼາຍ? ໂອ້ ເຫັນບໍ່ ຫົວການຄ້າ ແມ່ຕູ້ເຮົາຫົວການຄ້າ. ແມ່ຂາວນາງເດ້ ເຮັດຈັ່ງໃດຊິໄດ້ເງິນຫຼາຍ? ໄດ້ປາຄຳມາເຮັດຈັ່ງໃດ? ຮະ? ບໍ່ຮູ້ແມ່ນບໍ່? ເອ ໜ້າຊິຮູ້ນະ ຄົນຢູ່ໃນເມືອງໜ້າຊິຮູ້ນະ. ຮະ? ໂອ້ ແມ່ຕູ້ນີ້ແຮ່ງຂະຫຍາຍພັນໄປອີກ ເຫັນບໍ່? ນີ້ ຂະຫຍາຍພັນປາຄຳຂາຍ ເຫັນບໍ່? ຄືປາຫຍັງ ຄືປາງາມໆທີ່ເຂົາເຮັດຫັ້ນເນາະ ເຂົາກໍເອົາໄປລ້ຽງກັນເດ້. ປາຄາບບໍ່ ປາຫຍັງວະ ປາເງິນປາຄຳເນາະ. ບັດນີ້ນີ້ ຊາວປະມົງນີ້ຫົວແຫຼມກວ່ານັ້ນແມ່ຕູ້ ເກີນທີ່ເຮົາຄິດເດ້. ເຮົາເອົາໄປຖວາຍເຈົ້າປະເສນ ເພິ່ນຊິໃຫ້ລາງວັນງາມກວ່ານີ້ ວ່າຊັ້ນເດ້. ຊາວປະມົງກໍຕົກລົງຄືແມ່ຕູ້ເວົ້າຫັ້ນແຫຼະ ຜູ້ນັ້ນກໍຊິລ້ຽງໃຫ້ຄົນມາເບິ່ງ ຜູ້ນັ້ນກໍຊິເພາະພັນ ກໍແລ້ວແຕ່ຊິວ່າເນາະ. ແຕ່ວ່າຫົວໜ້າຊາວປະມົງນີ້ຍອດເຂົາອີກ ເຮົາຈະຕ້ອງເອົາໄປຖວາຍແກ່ເຈົ້າປະເສນ ພະລາຊາພວກເຮົາ ເພິ່ນເຫັນແລ້ວເພິ່ນຊິຊອບອົກຊອບໃຈ ເພິ່ນກໍຊິປະທານລາງວັນໃຫ້ ວ່າຊັ້ນເດ້. ເອົາຫາມວ່າຊັ້ນ ບາດນີ້ ຫາມເຮືອບາດ ຢ້ານປາຕາຍແມ່ຕູ້. ດຽວນີ້ກໍຊິໃສ່ລົດໄປກໍໄຄເນາະ ອັນນີ້ຫາມເລີຍແມ ກໍຊິຍາກຫຍັງເນາະ ຄົນຕັ້ງ 500 ກໍຫາມກໍຊິ ບໍ່ມີກໍຫາມໄປ ໄປເນາະ ໄປຖວາຍພະລາຊາ. ພະລາຊາກໍໄດ້ທອດພະເນດເບິ່ງ ໂທ້ ປາມັນຄືງາມແທ້ ສີງາມ. ອັນໝາຍຄວາມວ່ານີ້ນະ ແມ່ຕູ້ ຢູ່ໃນນ້ຳນີ້ເຫຼືອງທັງນ້ຳພຸ້ນເດ້ ບໍ່ທຳມະດາເດ້. ງາມຫາທີ່ປຽບປານບໍ່ໄດ້ ເປັນປາຄຳແທ້ໆນີ້ ເຫຼືອມປາດໂທ້. ພະລາຊາເພິ່ນເຫັນ ໂທ້ໆໆໆ ບໍ່ເຄີຍເຫັນເກີດມານີ້ນະ ເອົາມາແຕ່ໃສ? ເອົາມາຈາກແມ່ນ້ຳອະຈິລະວະດີຂ້ານ້ອຍ. ເອີເນາະ ໃນແມ່ນ້ຳນີ້ ຕັ້ງແຕ່ຂ້ອຍເກີດມານີ້ກໍບໍ່ເຄີຍເຫັນ ວ່າຊັ້ນເດ້. ບໍ່ມີຜູ້ໃດເຫັນເລີຍໃນແມ່ຕູ້ ປາຊະນິດນີ້ເດ້. ຈັ່ງວ່າອັດສະຈັນ ກໍຍັງວ່າເນາະ ອັດສະຈັນ. ລືມຊື່ໄປເນາະ ລືມຊື່ພະຍະໂສສະມາຈັ່ງໃດເນາະ. ດ້ວຍຄວາມທີ່ວ່າລູກຕົວເອງເປັນໃຫຍ່ ເປັນຜູ້ເລີດກວ່າເດັກນ້ອຍຊາວປະມົງທັງຫຼາຍ ກໍຖືວ່າເປັນຜູ້ມີຍົດຫັ້ນນະ ມີຍົດ ມີບໍລິວານ ມີລາບ ກໍເລີຍຕັ້ງຍະໂສສະ ເປັນຜູ້ເກີດຈາກຍົດນະ ຊື່ເພິ່ນເດີ. ບັດນີ້ພະລາຊາກໍໄດ້ປະທານລາງວັນໃຫ້ຢ່າງງາມຄືກັນ. ຜູ້ໃດ ຜູ້ໃດ ເຮີ ຈັບໄດ້ ເຮີ ຂ້ານ້ອຍ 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 ພຸ້ນແຫຼະ ຜູ້ໃດກໍໄດ້. ສະຫຼຸບແລ້ວ 500 ແມ່ຕູ້ ກໍໄດ້ໃຫ້ທັງ 500 ຄົນຫັ້ນແຫຼະ. ໂອ້ ເກັ່ງເນາະ ເກັ່ງ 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 ເອົາ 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 ປະທານໄປ. ໂອ້ ຜູ້ໃດລາງວັນຄັກເວີຍ ແມ່ນອີ່ຫຼີເດ້. ພະເຈົ້າປະເສນນະ ເຈົ້າປະເສນຍັງບໍ່ພໍເທົ່ານັ້ນ ເນຍ ຍັງບໍ່ພໍເທົ່ານັ້ນ ບອກວ່າປາໂຕນີ້ນີ້ນະ ແປກຫຼາຍ ເຮົາຈະເອົາໄປເຝົ້າພະພຸດທະເຈົ້າ. ໂອ້ ບໍ່ແມ່ນເທົ່ານັ້ນ ເບິ່ງດູ ຄວາມຄິດພະລາຊາແຮ່ງສູງ ເຮົາຈະເອົາໄປໃຫ້ພະລາຊາ ເອົາໄປໃຫ້ພະພຸດທະເຈົ້າເບິ່ງ ວ່າເປັນຈັ່ງໃດປາໂຕນີ້ຄືງາມແທ້. ຫາມຕໍ່ອີກ ເບິ່ງດູ ໄປວັດບາດນີ້ ແຫ່ກັນໄປ ແມ່ຕູ້ເອີຍ ເປັນຂະບວນການໃຫຍ່ເລີຍບາດນີ້ ເປັນເລື່ອງໃຫຍ່ເດ້ບາດນີ້. ຜ່ານນະຄອນສາວັດຖີ ກໍພະລາຊາກໍສະເດັດໄປນຳ ເບິ່ງດູ ເລື່ອງປາໂຕດຽວນີ້ນະ ມັນບໍ່ແມ່ນເລື່ອງທຳມະດາເລີຍເດ້ນີ້. ໄປ ແຫ່ກັນໄປ ຫາມກັນໄປ ໄປຮອດ ເອົາໄປຖວາຍພະພຸດທະເຈົ້າ ໃຫ້ພະພຸດທະເຈົ້າມາເບິ່ງ. ພະພຸດທະເຈົ້າເນາະ ເຫັນປາໂຕນີ້ກໍ ເພິ່ນກໍຮູ້ໂລດແຫຼະ ວ່າໄປຈັ່ງໃດມາຈັ່ງໃດ ເພິ່ນມີຍານເນາະ. ປາໂຕນີ້ນີ້ ຕົວນີ້ຄືຄຳ ແຕ່ວ່າເວລາອ້າປາກນີ້ເໝັນ ປາໂຕນີ້ນະ ເໝັນອີ່ຫຼີ ພ້ອມຢາກສະຫຼົບຫັ້ນແຫຼະ. ເຈົ້າປະເສນກໍເລີຍຖາມວ່າ ປາໂຕນີ້ເປັນຈັ່ງໃດຂ້ານ້ອຍ? ໂຕງາມໆ ແຕ່ວ່າເປັນຫຍັງຄືປາກເໝັນ? ພະພຸດທະເຈົ້າກໍເລີຍໄດ້ຕັດອະດີດເນາະ. ປາໂຕນີ້ຊື່ວ່າກະປິລະ. ສະໄໝພະພຸດທະເຈົ້ານາມວ່າກັດສະປະ ມີສອງອ້າຍນ້ອງ ມີສອງອ້າຍນ້ອງຕະກູນພາມ ລ່ຳລວຍ ມາເຫຼື້ອມໃສໃນພະພຸດທະສາສະໜາ ແລ້ວກໍມາບວດ. ຜູ້ອ້າຍຊື່ວ່າໂສທະນະ ຜູ້ນ້ອງຊື່ວ່າກະປິລະ. ມາບວດທັງສອງອ້າຍນ້ອງ. ເມື່ອມາບວດແລ້ວ ອ້າຍນະ ມາບວດແລ້ວ ກໍໄດ້ຖາມພະພຸດທະເຈົ້າວ່າ ໃນພະສາສະໜາຂອງພະອົງນີ້ ມີວຽກອີ່ຫຍັງເຮັດແດ່? ມີທຸລະອີ່ຫຍັງແດ່? ມີໜ້າທີ່ຫຍັງແດ່? ຊີ້ນະ. ພະເຈົ້າກໍເລີຍຕັດວ່າມີສອງໜ້າທີ່. ໜ້າທີ່ໜຶ່ງກໍຄືຮຽນ ຮຽນພະໄຕປິດົກ ຮຽນພະທຳມະວິໄນນີ້ແຫຼະ. ໜ້າທີ່ທີສອງກໍຄືປະຕິບັດ ໃຫ້ຕົວເອງນີ້ໝົດອາສະວະກິເລດ. ຜູ້ເປັນອ້າຍເນາະ ຊື່ໂສທະນະ ໂອ້ ຂ້ານ້ອຍນີ້ຫົວຈຳບໍ່ດີ ອາຍຸກໍຄ່ອນຂ້າງຈະຫຼາຍ ຂ້ານ້ອຍຂໍປະຕິບັດ ວ່າຊັ້ນເດ. ຂໍໃຫ້ພະອົງຈົ່ງບອກວິທີປະຕິບັດໃຫ້ຂ້ານ້ອຍແດ່ນະ. ພະເຈົ້າກໍສອນວິທີປະຕິບັດ. ຜູ້ເປັນອ້າຍນີ້ກໍໄປເນາະ ໄປປະຕິບັດ ກໍບໍ່ດົນບໍ່ນານປານໃດ ກໍພາຍໃນພັນສານັ້ນກໍໄດ້ສຳເລັດເປັນພະອະລະຫັນໄປ. ບາດຜູ້ເປັນນ້ອງຊາຍຊື່ກະປິລະນີ້ ຮູ້ສຶກວ່າເປັນຄົນມີສະຕິປັນຍາເປັນເລີດ ເປັນເລີດເລີຍ. ແລ້ວກໍເລີຍບອກວ່າ ຂ້ານ້ອຍນີ້ຍັງໜຸ່ມຢູ່ ຂ້ານ້ອຍກໍສະຕິປັນຍາພໍໃຊ້ໄດ້ ຂ້ານ້ອຍຂໍຮຽນທຳມະວິໄນພຸດທະອົງສາກ່ອນ. ນີ້ ຮຽນໄປຮຽນມາຈົບພະໄຕປິດົກ. ຄິດເບິ່ງດູ ສອງອ້າຍນ້ອງນີ້ຄົນລະຂົ້ວເລີຍເນາະ ຜູ້ໜຶ່ງປະຕິບັດ ຜູ້ໜຶ່ງປະລິຍັດເນາະ. ຜູ້ທີ່ເປັນນ້ອງ ໄດ້ສອນ ມີລູກສິດລູກຫາຫຼາຍ ແລະແມ່ນອີ່ຫຍັງເກີດຂຶ້ນລະແມ່ຕູ້? ປາກົດວ່າເກີດລາບຍົດສັນລະເສີນ ເກີດສຸກຂຶ້ນມາເດ້. ເກີດລາບກໍຄືວ່າ ໂອ້ ຍາດໂຍມເນາະ ຮູ້ວ່າຕົວເອງ ພະອົງນີ້ເປັນພະຫູສູດ ທັງສອນເປັນທັງພະນັກເທດເອງ ລາບສັກກາລະ ລາບສັກກາລະເກີດຂຶ້ນຫຼາຍ ເລີຍຫຼົງລືມໂຕໄປເດ້ ຫຼົງໂຕ ລືມໂຕ ລືມໂຕ. ກິເລດເຂົ້າແລ້ວບາດນີ້ເນາະ ກິເລດຄອບງຳ ຄວາມໂລບເຂົ້າມາແລ້ວບາດນີ້ ຄອບງຳ ກໍເລີຍປະພຶດປະຕິບັດທຳຫຍໍ້ຢ່ອນ ອ່ອນແອລົງໄປ ເຮັດບໍ່ໄປຕາມທຳມະວິໄນພຸດທະເຈົ້າແລ້ວເດ້. ພະເຈົ້າປະສົງແມ່ນບໍ່ແມ່ຕູ້? ບວດໃໝ່ໆນີ້ກໍດີເດ້ ດີ ຢູ່ດົນໆໄປສະພັດພ້ຽນໄປເດ້ ເຫັນມາຫຼາຍແລ້ວນີ້ກໍໄດ້ ພ້ຽນໄປ ເຮັດໄປທົ່ວນະ ເຮັດໄປທົ່ວທີບນະ ຫຍໍ້ຢ່ອນ ບໍ່ປະພຶດປະຕິບັດຕາມທຳມະວິໄນພຸດທະເຈົ້າ ບໍ່ຄ່ອຍຈະໄຫວ້ພະ ບໍ່ຄ່ອຍຈະສູດມົນ ບໍ່ຄ່ອຍຈະປັດຕາດກວາດຍູຖູສາລາ ບໍ່ຄ່ອຍຈະບິນບາດ ໄປເລື້ອຍໆໄປເດ້ ມັນຈະປ່ຽນໄປ ເທົ່າໃດແຮ່ງອາຍຸພັນສາຫຼາຍ ເທົ່າໃດແຮ່ງລືມນະ ລືມ ລືມ ມັກເປັນຈັ່ງຊີ້ ມັກເປັນແນວນີ້. ສະນັ້ນເນີ ເມື່ອເປັນແລ້ວຈັ່ງໃດ ກິເລດຕັນຫາກໍຄອບງຳເນາະ. ພຸດທະເຈົ້າປະລິນິບພານແລ້ວ ບັດນີ້ເບິ່ງເດີ ຮອດວັນອຸໂປບາດນີ້ ຈຳໄວ້ໃຫ້ດີເດີໂຕນີ້ເດີ. ຮອດວັນອຸໂປມາ ເພິ່ນກໍເປັນຫົວໜ້າ ເພິ່ນຊິປັ່ນອຸໂປເດ້ ເພິ່ນສູດປະຕິໂມກເນາະ. ເພິ່ນກໍຂຶ້ນໄປນັ່ງຢູ່ບ່ອນນັ້ນ ທຳມາດເນາະ. ພວກທ່ານທັງຫຼາຍວ່າຊັ້ນ ການລົງອັນປະຕິໂມກນີ້ ມັນມີປະໂຫຍດອີ່ຫຍັງລະ? ມັນໄດ້ປະໂຫຍດອີ່ຫຍັງນີ້ ພວກເຮົາມາລົງອຸໂປນີ້? ກໍບໍ່ມີຜູ້ໃດຕອບ. ເອົາ ສະນັ້ນເນາະ ອັນລົງກັບບໍ່ລົງກໍຄືເກົ່າຫັ້ນແຫຼະ ສ່ຳເກົ່າຫັ້ນແຫຼະ ວ່າຊັ້ນເດ. ຢ່າ ເບິ່ງດູແມ່ຕູ້ ໂອ້ຍ ຊິສູດປະຕິໂມກຢູ່ດີໆ ເລີກ ມັນເປັນອັນນັ້ນ ເລີກເລີຍ ເຊົາ ວ່າຊັ້ນ ຕັ້ງແຕ່ນີ້ເປັນຕົ້ນໄປບໍ່ຕ້ອງລົງ. ອ້າວ ແລ້ວກັນບາດນີ້ ລົງກໍສ່ຳເກົ່າ ບໍ່ລົງກໍສ່ຳເກົ່າ ວ່າຈັ່ງຊີ້ເດ້. ທັງທີ່ວ່າ ໂອ້ ເປັນອີ່ຫຍັງລະບາດນີ້ ເປັນກິດຈະວັດຂອງພະພຸດທະເຈົ້າເນາະ ບໍ່ລົງເປັນອາບັດພຸ້ນນາ ເພິ່ນວ່າ ເພິ່ນປັບອາບັດພຸ້ນເດ້. ພະອະລະຫັນກໍຕ້ອງລົງເດ້. ເອີຍ ເຮົາເປັນພະອະລະຫັນແລ້ວເວີຍ ບໍ່ຈຳເປັນຕ້ອງລົງ ບໍ່ແມ່ນເດ້ ບໍ່ໄດ້ເດ້ ຕ້ອງລົງເດ້. ເປັນຂໍ້ວັດປະຕິບັດອັນໜຶ່ງເດ້. ແຕ່ພະສະໄໝນີ້ນີ້ ໂອ້ ບໍ່ ຖືເບົາ ຖືເບົາເນາະ. ຖືເບົາຈັ່ງໃດຕິ? ອອກພັນສາແລ້ວມິດຈີ່ຫຼີ. ບາງວັດທີ່ລົງອຸໂປກໍບໍ່ລົງ ຍັງບໍ່ພໍ ບໍ່ໄຫວ້ຮອດພະ. ໂອ້ໂຫ ມີຊ່າງບ້ານນາດີເຮົາໄປເຮັດວຽກຢູ່ໃນວຽງ ລາວກໍໄປເຮັດຢູ່ວັດໜຶ່ງເນາະ ບໍ່ໄດ້ຍິນຕີລະຄັງໄຫວ້ພະສູດມົນຍາມມື້ແລງຍາມມື້ເຊົ້າ ມິດຈີ່ຫຼີ. ກໍເລີຍຖາມຄູບາອາຈອນຢູ່ວັດນັ້ນວ່າ ເອະ ເປັນຫຍັງເພິ່ນບໍ່ຕີລະຄັງໄຫວ້ພະເຊົ້າແລງເຂົານະ? ເຮີ້ຍ ພວກອອກນີ້ມາຈາກໃສ? ໂອ້ ມາຈາກທາງບ້ານນາດີພຸ້ນນະ. ໂອ້ຍ ຈະເປັນບ້ານນອກເນາະເຈົ້ານີ້ເນາະ. ອອກພັນສາເພິ່ນກໍບໍ່ລົງ ກໍບໍ່ໄຫວ້ຕົວະ ພະນີ້ຊິໄຫວ້ເຮັດຫຍັງ ອອກພັນສາແລ້ວນະ ວ່າຊີ້ເດ້. ແຍ່ແປກເດ້ ອັນນີ້ກໍໄດ້ເດີ. ອອກພັນສາແລ້ວເພິ່ນບໍ່ໄຫວ້ດອກ ເພິ່ນຈະໄຫວ້ແຕ່ພໍກາງພັນສາເທົ່ານັ້ນແຫຼະ. ໂອ້ ເຈົ້ານີ້ກໍບໍ່ຮູ້ອີ່ຫຍັງເນາະ ວ່າຊັ້ນເດ້. ຂ້ານ້ອຍກໍບໍ່ຮູ້ອີ່ຫຼີຫັ້ນແຫຼະ ແຕ່ວ່າຄູບາອາຈານຂ້ານ້ອຍແຫຼະ ເພິ່ນໄຫວ້ເຊົ້າແລງກໍ ວ່າຊັ້ນເດ້ ມາອ້າງເຮົານີ້ເດ້ ວ່ານີ້ ເພິ່ນກໍໄຫວ້ທັງເຊົ້າທັງແລງນະ ກໍຢ່າເພິ່ນຕົວະບໍ. ອັນນີ້ຢູ່ນີ້ເປັນຈັ່ງຊີ້ເດ້. ກໍເລີຍຖືກຮ້າຍນະ. ກະເປັນທຳນອງມີມາແຕ່ກ່ອນແລ້ວ ອັນນີ້ກໍໄດ້ນະ ຕົ້ນແບບເພິ່ນຫັ້ນນະ. ແລ້ວພາໝູ່ເຮັດໄປທົ່ວເດ້ບັດນີ້ ໄປແລ້ວບັດນີ້. ຜູ້ເປັນອ້າຍເນາະ ເປັນພະອະລະຫັນ ໂອ້ຍ ຕາຍແລ້ວ ນ້ອງເຮົານີ້ໄປແລ້ວ ໄປແລ້ວ ໄປແລ້ວ. ມີຄວາມຮູ້ຖ້ວມຫົວເອົາຕົວບໍ່ລອດ ເພິ່ນວ່າ. ມີຄວາມຮູ້ເຕັມພຸງພຽງປາກ ສອນຕົວເອງບໍ່ໄດ້ ຜູ້ໃດຊິຍ້ອງເຈົ້າວ່າດີ. ເນຍ ຮູ້ແລ້ວຕ່າວພະໂລພະງານ ເປັນອັນນັ້ນເດ້ ຕ່າວພະໂລພະງານ. ບາດນີ້ເນາະ ນ້ອງອ້າຍເພິ່ນກໍມາເຕືອນວ່າ ທ່ານກັບປິລະ ທ່ານນີ້ເປັນນັກປາດ ເປັນພະຫູສູດ. ຖ້າທ່ານນີ້ປະພຶດຕາມທຳມະວິໄນ ປະພຶດຊອບຕາມທຳມະວິໄນຂອງພຸດທະເຈົ້າ ຈະເຮັດໃຫ້ສາສະໜານີ້ອາຍຸຍືນຍາວ ຈະຈະເລີນຮຸ່ງເຮືອງ. ຂໍໃຫ້ທ່ານກັບມາປະຕິບັດດີ ປະຕິບັດຊອບຕາມທຳມະວິໄນຂອງພຸດທະອົງເຖີດ. ຮ້າຍອ້າຍເພິ່ນບາດນີ້ ໂອ້ຍ ເຈົ້າຫັ້ນນະ ຊິຮູ້ອີ່ຫຍັງກໍດຽວນີ້ນະ ໄປນັ່ງຫຼັບຫູຫຼັບຕາຢູ່ໃນປ່າພຸ້ນ ວ່າຊັ້ນເດ. ບໍ່ຮ່ຳບໍ່ຮຽນຫຍັງ ເຈົ້າຊິຮູ້ຫຍັງ? ໄປ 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 ຢ່າມາຫຍຸ້ງກັບຂ້ອຍ. ເພາະອຳນາດລາບຍົດແມ່ຕຸ. ທ່ານອາຈານ ທ່ານຊົງພະໄຕປິດົກນີ້ເນາະ ແມ່ນບໍ່? ຜູ້ໃດກໍຍົກຍ້ອງເນາະ. ເຕປິຕະກະທະລະ ຍົກຍ້ອງ ຜູ້ໃດກໍຍົກຍ້ອງສັນລະເສີນ ລາບລັກກະລະ ໄຫຼມາເທມາ ໂອ້ຍເນາະ. ສະອອນເດ້ ນະ. ບັດນີ້ລາບສັກກາລະເຫຼົ່ານັ້ນຖ້ວມເດ້ ແມ່ຕຸ ຖ້ວມ. ລາບສັກກາລະການບູຊາຈາກຄົນອື່ນເໝືອນອີ່ຫຍັງ? ເໝືອນເປືອກຕົມ ວ່າຊັ້ນ. ເໝືອນຕົມ ຕົມອັນນີ້ຄືຕົມດູດເດ້ ຕົມດູດ. ຖ້າຜູ້ໃດໄປຕົກຕົມນີ້ເປັນຈັ່ງໃດ? ມັນດູດເດ້ ແຮງດີ້ນແຮງດູດ ດູດ ດູດລົງໄປເດ້. ເຄີຍເປັນບໍ່ລະ? ເຄີຍເຫັນບໍ່? ຢູ່ໃນປ່າມັນມີເດ້. ຍ່າງໄປຍ່າງໄປ ລົ້ມບຸບລົງໄປເດ້. ບ້ານເຮົາເອີ້ນວ່າຂີ້ສະໜົມ ແມ່ຕຸ. ຢູ່ຕາມຮິມສະຮິມໜອງ ເຮົາຢຽບນີ້ງຸ້ມງຳງຸ້ມງຳຢູ່ເດ້. ໂຕງົວໂຕຄວາຍຕົກລົງໄປແລ້ວແມ່ນເສັດ. ຖ້າໂຕໃດສະຫຼາດແລ້ວຢູ່ກັບທີ່ ບໍ່ເໜັງບໍ່ຕິງ ບໍ່ຕາຍ. ຖ້າໄປດີ້ນແລ້ວມັນຈະດູດລົງ ດູດລົງແລ້ວແມ່ນແລ້ວ ຕາຍ. ອັນນີ້ກໍຄືກັນ ລາບສັກກາລະຍົດສັນລະເສີນສຸກໂຕນີ້ ຖ້າຜູ້ໃດໄປຕິດມັນ ໄປຢູ່ໃຕ້ອຳນາດມັນ ກໍມັນເຮັດໃຫ້ເຮົາຈົມລົງໄປ ແລ້ວກໍຄຸນສິນທຳໝົດນະ. ລາບສັກກາລະໝູ່ນີ້ເຮັດໃຫ້ເກີດຄວາມໂລບ ຄວາມໂກດ ຄວາມຫຼົງ ສິນທຳໝົດຈາກຈິດຈາກໃຈ ບໍ່ມີຫຍັງເຫຼືອ. ບາດນີ້ເຮັດ ພາໝູ່ເຮັດໄປເນາະ. ບາດນີ້ຜູ້ເປັນແມ່ກໍໄປບວດນຳ ຜູ້ເປັນນ້ອງສາວກໍໄປບວດນຳ. ມາບວດກັບມາອົງນີ້ນະ. ເປັນຫຍັງຄ່ອຍມາບວດນຳອົງນີ້ລະ? ຄືບໍ່ໄປບວດນຳຜູ້ອ້າຍຫັ້ນລະ? ແມ່ອອກຂາວໄທ ລອງເບິ່ງດູ. ອ້າຍນີ້ປະຕິບັດຢູ່ໃນປ່າ ຜູ້ນ້ອງຢູ່ໃນບ້ານ ລາບສັກກາລະຫຼາຍ. ບາດນີ້ຜູ້ເປັນແມ່ກໍດີ ເປັນນ້ອງສາວ ມາບວດນຳ ເປັນພິກຂຸນີຢູ່ນຳອັນອົງນີ້ນີ້. ເປັນຈັ່ງໃດຄືມາບວດນຳອົງນີ້ ຄືບໍ່ໄປບວດນຳອົງນັ້ນ? ມີຄວາມຮູ້ຫຼາຍເນາະ. ນອກຈາກມີຄວາມຮູ້ຫຼາຍ ມີຫຍັງແດ່? ມີສິນທຳ. ເອົ້າ ມີສິນທຳຫຼາຍ. ເອົາແລ້ວບາດນີ້ ເປັນຄືຈັ່ງຊີ້ເນາະບາດ. ກໍເວົ້າໃຫ້ຟັງແມບໆຢູ່ເມື່ອກີ້ນີ້ນະ. ແມ່ນບໍ່ ຕ້ອງໜ້າຈະເຂົ້າໃຈເດ້ເນາະ ຄວາມຈິງເນາະ. ເປັນຈັ່ງໃດຄືຈັ່ງລາບສັກກາລະຫຼາຍກໍຍັງວ່າ ໄດ້ຍິນບໍ່ລະ? ຢູ່ທັງຢູ່ ຢູ່ທັງກິນກໍຍັງວ່າ. ເບິ່ງດູ ສິນທຳຫຼາຍຍັງໄດ້ປະພຶດປະຕິບັດບໍ່ຕາມທຳວິໄນພະເຈົ້າ, ສິນທຳຫຼາຍຊື່ໆ. ບັດນີ້ມີຊື່ສຽງ ຜູ້ໃດກໍຍົກຍ້ອງແມ່ນບໍ່ລະ? ໂອ້ໂຫຍ ອົງນີ້ພະໄຕປິດົກ ເອົາລາບສັກກາລະມາຖວາຍ ມີໜ້າມີຕາຍ້ອນກໍແລ້ວຫັ້ນນະ ແມ່ນບໍ່? ເນຍແມ່ຂອງທ່ານອາຈານຊົງພະໄຕປິດົກເດ້ ຜູ້ນີ້ນ້ອງສາວເດ້ ກໍໄດ້ຮັບສັກກາລະນຳແມ່ນບໍ່ລະ? ເພິ່ນກໍບໍ່ຂີ້ຖີ່ດອກ ອົງນີ້ກໍໄດ້ ບໍ່ແມ່ນຄົນຂີ້ຖີ່ ກໍແບ່ງໃຫ້ໝູ່ແຫຼະ. ເພິ່ນມີລູກນ້ອງຕັ້ງ 500 ພຸ້ນໃດ໋ ອົງນີ້ນະ ເນາະ. ຜູ້ເປັນແມ່ກໍດີ ເປັນນ້ອງສາວກໍດີ ກໍນິຍົມຊົມຊອບ. ມັນແຕ່ໜ້າແປກເດ້ ທັງທີ່ວ່າເຮົາອອກ ເຮົາບວດມາແລ້ວ ເຮົາໜ້າຈະລົດໂຕນີ້ແມ່ນບໍ່? ເຮົາໜີຈາກໂຕນີ້ ກັບມາ ມັນ ແມ່ ນຶກວ່າ ພໍປານຍ້າຍຄອກເດີ ອັນນີ້ເດີ ພໍປານຍ້າຍກົງຂັງ ກໍຍັງວ່າ ອອກຈາກກົງນີ້ກໍໄປເຂົ້າກົງນັ້ນຄືເກົ່າ ອອກຈາກເຄື່ອງຜູກໂຕນີ້ກໍໄປຜູກອີກຄືເກົ່ານະ. ການບວດນີ້ໜ້າຈະລະ ສະຫຼະອອກມາສິ່ງເຫຼົ່ານີ້ນະ ສະຫຼະເຮືອນ ສະຫຼະຊານ ສະຫຼະອັນສົມບັດພັດສະຖານນັ້ນນີ້ ກັບມາຕິດໜັກກວ່າເກົ່າອີກ. ແນ່ ຜູ້ເປັນແມ່ກໍຖືກກັບດັກໂຕນີ້ ຜູ້ເປັນນ້ອງສາວ ຜູ້ເປັນລູກຊາຍກົກນີ້ເນາະ ກໍບອກແມ່ ແມ່ກັບນ້ອງສາວ ໄປຢູ່ນຳອາດຕະມາເນາະ ໄປຢູ່ນຳຂ້ອຍ. ເພິ່ນເປັນພະຄືກັນເດ້ ພະພິກຂຸນີເນາະ. ໄປຢູ່ນຳບໍ່? ໄປປະພຶດປະຕິບັດທຳຢູ່ປ່າ? ບໍ່ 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 ບໍ່. ແນ່ ເປັນຈັ່ງຊັ້ນ ຂີ້ຢ້ານຜີ ລຳບາກ. ແນ່ ວ່າຈັ່ງໃດລະບາດ? ຢູ່ພີ້ມັນກຸດບັກງາມໆເນາະ ແມ່ນບໍ່? ຫ້ວຍ ລະດັບພະຊົງພະໄຕປິດົກ ຜູ້ໃດກໍຊິເຮັດກຸດໃຫ້ຕິບໍ່ເນາະ? ງາມແຫຼະ. ອັນນີ້ແມ່ເພິ່ນຕົວນີ້ເຮັດໃຫ້ກຸດໃຫ້ງາມກ່ອນນາ. ນ້ອງສາວເພິ່ນນີ້ກໍ ໂອ້ຍ ໄດ້ຮັບຍົກຍ້ອງເດ້ແຫຼະ. ຜູ້ໃດກໍມາຍົກຍ້ອງສັນລະເສີນ. ບັດນີ້ຈະໄປຢູ່ນຳຜູ້ຢູ່ປ່າ ເພິ່ນເປັນຈັ່ງໃດ? ບິນບາດໄດ້ກິນຢູ່ບໍ່? ບໍ່ໄປ ລຳບາກ ຮິ້ນກັດຍຸງສອຍ ຜີຫຼາຍ ບໍ່ໄປ. ນອກຈາກຈະບໍ່ໄປແລ້ວນີ້ນະ ຍັງເຮັດຕາມເດ້ ຍັງປະພຶດປະຕິບັດຕາມອົງນີ້ ຍົກຍ້ອງອົງນີ້. ໂອ້ ຕາຍແລ້ວແບບນີ້ເນາະ ຕາຍແລ້ວແມ່ຕູ້ເອີຍ ເອົາຕົວບໍ່ລອດອີ່ຫຼີເດ້ ໄປຕົກນະລົກ. ເບິ່ງດູ ຮຽນຈົບພະໄຕປິດົກ ເປັນນັກເທດ ໄປຕົກນະລົກ ມັນອັດສະຈັນບໍ່ແມ່ຕູ້? ເອົາຕົວບໍ່ລອດອີ່ຫຼີເດ້. ຜູ້ເປັນແມ່ກໍຕົກນະລົກ ຜູ້ເປັນນ້ອງສາວກໍຕົກນະລົກນຳ ລຽບຮ້ອຍເລີຍບາດນີ້. ເຮັດນຳເດ້ ໄປເຮັດນຳເພິ່ນເດ້. ໝາຍຄວາມວ່າເພິ່ນວ່ານັ້ນກໍວ່ານຳຫັ້ນນະ. ພຸດທະເຈົ້າບໍ່ໄດ້ສອນກໍວ່າພຸດທະເຈົ້າສອນ ພຸດທະເຈົ້າບໍ່ສອນກໍວ່າເພິ່ນສອນ. ຜິດພ້ຽນໄປນະອົງນີ້ນະ. ຜູ້ເປັນແມ່ກໍພ້ຽນໄປນຳ ຜູ້ເປັນນ້ອງສາວກໍພ້ຽນໄປນຳ ກໍເລີຍໄປນຳກັນອາດລາດ. ຍັງບໍ່ເທົ່ານັ້ນ ພະ 500 ອົງທີ່ເປັນບໍລິວານກໍໄປນຳກັນອີກ. ໂອ້ໂຫ ຄັກຂະໜາດເວີຍ. ສະນັ້ນບໍ່ເປັນຕາຢູ່ໃກ້ພະພວກນີ້ເດ້ ຄົນພວກນີ້ເດ້ ມັນໄປເດ້ ມັນເປັນຂະບວນການວ່າຕໍ່ໄປ. ເຮົາໄປນິຍົມຊົມຊອບແບບນີ້ແມ່ນບໍ່ລະ? ເພິ່ນຈຶ່ງບອກວ່ານະ ນັກຂ້າທີ່ໂຫດທີ່ສຸດຄືໃຜ? ເພິ່ນວ່າ ບຸກຄົນຂ້າປາກໍຊື່ວ່ານັກຂ້າ, ຂ້າງົວຂ້າຄວາຍກໍຊື່ວ່ານັກຂ້າ, ຂ້າຄົນເພັດຊະຄາດ ຂ້າຄົນກໍຖືວ່າເປັນນັກຂ້າ. ແຕ່ວ່າບໍ່ໂຫດ ບໍ່ໂຫດເດ້. ເພັດຊະຄາດກໍຂ້າຄົນທີ່ຜິດຫັ້ນ ແມ່ນບໍ່ລະ? ຖືກບໍ່? ຄົນທີ່ມີໂທດແມ່ນບໍ່? ບໍ່ມີໂທດເຂົາກໍບໍ່ຂ້າດອກ ພວກໂຈນພວກນັ້ນກໍ. ບາດນີ້ນີ້ ນັກຂ້າທີ່ໂຫດທີ່ສຸດຄືຄູບາອາຈານ. ແມ່ຕູ້ລອງຄິດໃຫ້ດີເດີ ຄູບາອາຈານນັ້ນເປັນນັກຂ້າທີ່ໂຫດທີ່ສຸດໃນໂລກ ເພັດຊະຄາດ ຍິ່ງກວ່າເພັດຊະຄາດ. ເປັນຫຍັງຄ່ອຍວ່າຈັ່ງຊັ້ນ? ຄູບາອາຈານບາງອົງນີ້ນະ ບາງທ່ານບາງອົງນີ້ສອນຜິດເດ້ ເຮັດໃຫ້ເຂົາເຈົ້າຕ້ອງໄປຕົກນະລົກນະ ເສຍອຸປະນິໄສ. ໜ້າຈະວ່າບວດແລ້ວເນາະ ໜ້າຈະໄດ້ມັກຜົນນິບພານ ພ້ຽນໄປເລີຍ ກາຍເປັນມິດສາທິດຖິ ເປັນຄົນຜິດສິນຜິດທຳໄປທົ່ວທີບທົ່ວແດນ. ພະຊົງພະໄຕປິດົກ ຜູ້ໃດຊິບໍ່ເຊື່ອ ແມ່ນບໍ່ແມ່ຕູ້? ເຈົ້າເຊື່ອບໍ່ລະ? ອ້າວ ເພິ່ນກໍຮູ້ແຕກສານທຳມະວິໄນ ຜູ້ໃດຊິບໍ່ເຊື່ອເພິ່ນນະ? ກໍຕ້ອງເຊື່ອແຫຼະບັດນີ້ ກໍເຮັດນຳແມ່ນບໍ່? ແນ່ ເຮັດນຳກໍໄປນຳກັນ ເຫັນບໍ່? ເຫັນບໍ່? ໜ້າອີດູບໍ່ລະນີ້? ແມ່ກໍອຸດສາສະຫຼະບ້ານເຮືອນມາ ນ້ອງສາວກໍອຸດສາສະຫຼະບ້ານເຮືອນມາ ກໍມາບວດ ກໍຄິດວ່າຊິ ຜູ້ໃດຊິບວດມາຕົກນະລົກ ມີບໍ່ແມ່? ຮະ? ແມ່ໃສ ບວດມາແລ້ວຢາກຕົກນະລົກນີ້ມີຢູ່ບໍ່? ບໍ່ມີເນາະ. ເນ ຂະໜາດແມ່ໃສຍັງຄິດອອກອະ ຊິວ່າຈັ່ງໃດລະ? ບວດມາເພື່ອຫຍັງ? ເພື່ອຫຍັງ? ຮະ? ແມ່ຕຸນ ບວດມາເພື່ອຫຍັງ? ປະຕິບັດທຳເຮັດຫຍັງ? ພົ້ນຈາກທຸກ ຈັ່ງຊີ້ເດ້. ແຕ່ບັດນີ້ພົ້ນບໍ່ບັດນີ້? ເຫັນບໍ່? ສະນັ້ນອາຈານນີ້ເປັນນັກຂ້າທີ່ໂຫດທີ່ສຸດ ກໍຍັງວ່າ ບໍ່ແມ່ນຂ້າເທົ່ານີ້ເດ້ ຂ້າຮອດໂຄດຕະກູນ ຂ້າໄປເບິດ ຍາດໂຍມ ຄາລະວາດຍາດໂຍມທີ່ ຂ້າເປັນແຖບເລີຍບັດນີ້. ຜູ້ໃດໄດ້ມານັບຖືພະອົງນີ້ກໍໄປນຳກັນນັ້ນແຫຼະ. ບາງອົງເປັນມິດສາທິດຖິເນາະ ພາເຮັດໄປທົ່ວທີບທົ່ວແດນນີ້ເນາະ ພາເຮັດ. ບັດນີ້ພໍ່ແມ່ຕາຍແລ້ວກໍສັ່ງລູກໄວ້ເດີ ອັນນີ້ ອາຈານເຮົາເດີ ຢ່າລືມເພິ່ນເດີ. ອ້າວ ໄປແລ້ວເນາະ ອົງນີ້ຕາຍໄປວ່າ ອົງນີ້ກໍສອນລູກສິດຕົວເອງຕໍ່ໄປອີກນະ ໃຫ້ເຮັດຈັ່ງຊີ້ຕໍ່ ກໍຕໍ່ໄປ ຕໍ່ໄປ ຕໍ່ໄປ ແລ້ວກໍຜູ້ເປັນອຸປະຖາກກໍຕໍ່ ຕໍ່ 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 ແມ່ນບໍ່ລະ? ອາຈານບາງອົງນີ້ນະ ນຳຄົນເນາະ 500 ຕະກູນໄປລົງນະລົກ ແມ່ຕຸ ເປັນຕາຢ້ານບໍ່? 500 ຕະກູນນັ້ນທີ່ນັບຖືນີ້ນະ ແລ້ວກໍສືບ ສືບ ສືບໄປນີ້ນະ ໄປລົງນະລົກໝົດເລີຍ. ເຈົ້າວ່າມີນັກຂ້າໂຫດກວ່ານີ້ ເກີນນີ້ມີບໍ່? ເພັດຊະຄາດທີ່ໂຫດເກີນນີ້ມີບໍ່? ບໍ່ມີແມ່ນບໍ່? ເພັດຊະຄາດກໍຂ້າແຕ່ຄົນຜິດ ຂ້າແຕ່ຊາດນີ້ ຂ້າແຕ່ ບໍ່ໄດ້ໄປຂ້າພໍ່ຂ້າແມ່ແມ່ນບໍ່ລະ? ໂອ້ຍ ເຈົ້າເປັນໂຈນກໍຈັບມາຂ້າຊະ ແລ້ວກໍບໍ່ໄດ້ນຳຂ້າ ອັນນີ້ຂ້າເບິດ. ຈຳໄວ້ໃຫ້ດີເລີຍນີ້ນະ ຈະນັບຖືຜູ້ໃດເປັນຄູບາອາຈານ ຈະຄົບຜູ້ໃດ ໃຫ້ຄິດໃຫ້ດີໃຫ້ຖີ່ວ່າຕໍ່ໄປ ມັນຈະໄປນິຍົມຊົມຊອບ ເປັນເຫດໃຫ້ປະພຶດປະຕິບັດຕາມເດ້ ຈະບອກໃຫ້ເດ້. ສະນັ້ນນີ້ ເບິ່ງໃຫ້ດີ ເບິ່ງໃຫ້ຖີ່ ຄິດໃຫ້ດີວ່າຕໍ່ໄປ ບໍ່ແມ່ນລັບຫູຕາ ໂອ້ ອົງນີ້ເວີຍ ຖືກໃຈເວີຍ ໂອ້ຍ ຖືກໃຈຄັກໆ ເພິ່ນເວົ້າຖືກໃຈ ເພິ່ນຍ້ອງເພິ່ນຍໍ ເພິ່ນປະຈົບປະແຈງດີເວີຍ ແມ່ນບໍ່ລະ? ຖືກໃຈ ຖືກຕ້ອງບໍ່ລະ? ຄົນເຮົາຈະເປັນຈັ່ງຊີ້ເດ້ ຄວາມຖືກຕ້ອງບໍ່ເອົາ ເອົາແຕ່ຄວາມຖືກໃຈ. ເກີດອີ່ຫຍັງຂຶ້ນມາ? ຄົນເວົ້າຖືກໃຈເປັນຈັ່ງໃດ? ກໍເກີດຄວາມໂລບຫັ້ນແຫຼະ. ບາງເພິ່ນກໍເອົານ້ຳອ້ອຍໃຫ້ກິນເນາະ ຕິດ ແຕ່ຈັ່ງຊີ້ເດ້. ເອົາ ສະນັ້ນເນາະ ເອົາຕາມເຫດຕາມຜົນ ຜິດກໍຜິດ ຖືກກໍຖືກໄປຫັ້ນແຫຼະ. ເອົາ ເວົ້າຕໍ່ອີກຈັກໜ້ອຍເນາະ ພະພຸດທະເຈົ້າໄດ້ເທດອອກມາວ່າ ປາໂຕນີ້ນະ ປາໂຕນີ້ນີ້ ຫາກໍພົ້ນນະລົກມານີ້ ແລ້ວກໍຈະໄດ້ໄປລົງນະລົກອີກ ຍັງບໍ່ເບິດກຳວ່າຊັ້ນ. ເບິ່ງດູ ເຈົ້າປະເສນຖາມວ່າ ປາໂຕນີ້ຊິໄປຈັ່ງໃດຕໍ່? ຊິໄປຕົກນະລົກ ພຸດທະເຈົ້າວ່າ. ໂອ້ ບາດນີ້ຊາວປະມົງແມ່ຕູ້ ຊາວປະມົງຫັ້ນນະ ອັນເດັກນ້ອຍຊາວປະມົງກໍຟັງເບິ່ງວ່າ ພະພຸດທະອົງກໍເກີດເພື່ອໃຫ້ຄົນເກີດສະຫຼົດສັງເວດ ກໍເລີຍຖາມ ພຸດທະເຈົ້າຖາມປານະ ປາກະປິລະ ໂດຍ ຮະ ປາປາກເປັນນະ ປາປາກເປັນ ບາດນີ້ເກີດອີ່ຫຍັງຂຶ້ນບາດນີ້? ໂດຍ ເຈົ້າມາແຕ່ໃສ? ຂ້ານ້ອຍມາຈາກນະລົກ. ເບິ່ງ ເບິ່ງເດ້ ກ່ອນເຈົ້າຊິໄປມາຈາກນະລົກ ເຈົ້າມາແຕ່ໃສ? ຂ້ານ້ອຍເປັນພະພິກຂຸຜູ້ຊົງພະໄຕປິດົກ ຊື່ວ່າກະປິລະ ສະໄໝພຸດທະເຈົ້ານາມວ່າກັດສະປະ ຂ້ານ້ອຍ. ເຈົ້າເປັນຫຍັງຈັ່ງຕົກນະລົກ? ກໍປະພຶດຜິດທຳມະວິໄນພຸດທະເຈົ້ານະ. ຕອບເບິດເລີຍ ຕູ້ ຮູ້ຊະອີກເດ້. ເຈົ້າຊິໄປໃສຕໍ່ຈາກນີ້? ຂ້ານ້ອຍຊິກັບໄປນະລົກອີກ ເພາະວ່າຍັງບໍ່ເບິດກຳ. ເບິ່ງດູ ວ່າແລ້ວກໍເອົາຫົວຟາດເຮືອຫັ້ນນະ ໂປກ ແລ້ວກໍຕາຍເລີຍ. ບັດນີ້ຊາວປະມົງ ແລະ ຊາວບ້ານທັງນັ້ນສະຫຼົດສັງເວດຢ່າງໃຫຍ່ເລີຍເນາະ. ທ້າຍເນາະ ເປັນຈັ່ງຊີ້ກໍມີຫວາ. ບັດນີ້ຍະໂສສະນີ້ນະ ກັບບໍລິວານ500 ຄົນ ໂອ້ຍ ຕາຍ ຕາຍ ເຮັດບາບເຮັດກຳໄດ້ເປັນຈັ່ງຊີ້ເນາະ ບວດຊະເປັນຫຍັງເຮົານະ ບໍ່ໄດ້ເດ້ແນວນີ້ ມັນຊິຕົກນະລົກເດ້ນີ້. ກໍເລີຍຂໍພໍ່ຂໍແມ່ມາບວດ ພໍ່ແມ່ກໍອະນຸຍາດນະ. ສາເຫດເຂົາເຈົ້າບວດໄດ້ນີ້ເດ້. ບວດແລ້ວບັດນີ້ເນາະ ບວດກໍບວດນຳພະພຸດທະເຈົ້າຫັ້ນແຫຼະ. ບາດນີ້ຢູ່ມາມື້ໜຶ່ງເນາະ ເພິ່ນເດີນທາງມາ ພຸດທະເຈົ້າປະທັບຢູ່ທີ່ເມືອງສາວັດຖີ ເດີນທາງມາ 500 ອົງເດ້ ເດີນທາງ. ບາດນີ້ມາກໍເປັນທຳນຽມອັນໜຶ່ງ ພະເຈົ້າພະສົງມາພໍ້ກັນ ກໍຈະໂອ້ລົມກັນຫັ້ນແຫຼະເນາະ ປຸຖຸຊົນນີ້ນະ ຄຸຍກັນຈັ່ງຊັ້ນຈັ່ງຊີ້ ມາແຕ່ໃສຂ້ານ້ອຍ ໄປຈັ່ງໃດ ມາຈັ່ງໃດ. ພະພຸດທະໄດ້ຍິນສຽງ 500 ຄົນອົງ ທີ່ວ່າໃນສຽງດັງສະໜັ່ນຫວັ່ນໄຫວ ຟຶດ ພຸດທະເຈົ້າຖາມອານົນ ອານົນ ແມ່ນສຽງອີ່ຫຍັງຫັ້ນນະ ຟົດຢູ່ຫັ້ນນະ ມາຄືຊາວປະມົງແທ້ ມາຄືຊາວປະມົງຍາດປາກັນແທ້ ເອີ້ນມາເບິ່ງດູ ເປັນຫຍັງຄືເປັນຊັ້ນ. ພະອານົນໄປກໍມາລາຍງານວ່າ ພິກຂຸຍະໂສສະ ພ້ອມດ້ວຍບໍລິວານຂອງເພິ່ນ 500 ຂ້ານ້ອຍ ມາຊິເຝົ້າພະອົງ ເອີ້ນມານີ້. ພວກນັ້ນກໍດີໃຈ ຟ້າວມາຫາພຸດທະເຈົ້າເນາະ ມາກາບປັບ ພຸດທະເຈົ້າບອກວ່າ ການປະພຶດປະຕິບັດຂອງທ່ານຈັ່ງຊີ້ບໍ່ສົມຄວນ ໜີ ຢ່າໄປຢູ່ນີ້ເລີຍ ຢ່າຢູ່ວັດນີ້ ໃຫ້ອອກໄປ. ເບິ່ງດູແມ່ຕູ້ຖືກໄລ່ ເຫັນບໍ່? ພະພຸດທະເຈົ້ານີ້ເພິ່ນມັກສະຫງົບແມ່ນບໍ່ແມ່ຕູ້? ບັດນີ້ມາຟ້ອນຄຸຍກັນ ໂອ້ ກະທຶກຄຶກໂຄມ ເພິ່ນໄລ່ໜີເລີຍ ບໍ່ໃຫ້ຢູ່ຮອດວັດໄປ. ໂອ້ຍ ຫາກໍມາຮອດແມ ເພິ່ນໄລ່ໄປເລີຍ. ຖ້າເປັນເຮົານີ້ເປັນຈັ່ງໃດລະແມ່ຕູ້? ແມ່ຕູ້ນີ້ ຖ້າເປັນເຮົານີ້ເປັນຈັ່ງໃດ? ພຸດທະເຈົ້າໄລ່ຂາໜີຈາກວັດທັນທີເລີຍ. ຖ້າເປັນເຮົານີ້ເຮົາຄິດຈັ່ງໃດ? ຖ້າເປັນເຮົາຄິດຈັ່ງໃດນີ້? ຈັ່ງວ່າ ຈະຄິດຈັ່ງໃດ? ຊິດີໃຈຫຼືຊິເສຍໃຈ? ເອົ້າ ຮະ? ເສຍໃຈເນາະ. ແມ່ຂາວພະວັນ ຖ້າຖືກໄລ່ຈັ່ງຊີ້ເຮັດຈັ່ງໃດ? ເສຍໃຈຫຼືດີໃຈ? ແຕ່ວ່າອົງນີ້ນະ ເປັນຫົວໜ້າໝູ່ເນາະ ກໍບໍ່ໂອວາດລູກນ້ອງ. ພະພຸດທະເຈົ້າມີພະມະຫາກະລຸນາ ເກື້ອກູນປະໂຫຍດແກ່ພວກເຮົາ. ນີ້ ຕົງກັນຂ້າມເລີຍ ເຫັນບໍ່? ເພິ່ນໄປໂອວາດລູກສິດເພິ່ນນະ ເພິ່ນໂອວາດລູກນ້ອງເພິ່ນ. ສາເຫດທີ່ພະພຸດທະເຈົ້າໄລ່ເຮົາອອກເນຍ ພະພຸດທະອົງເກື້ອກູນແກ່ພວກເຮົາເດ້. ໝາຍຄວາມວ່າ ຖ້າເຮົາຍັງເຮັດຈັ່ງຊີ້ຢູ່ນີ້ ມັນຊິເສື່ອມເສຍ. ປາດໂທ້ ລູກສິດພະພຸດທະເຈົ້າວ່ານະ ມັນຄືເປັນຮ້າຍແທ້ວະເນາະ. ຜູ້ໃດກໍຊິຕຳໜິຕິ ສາເຫດເພິ່ນເຮັດຈັ່ງຊີ້ ຄືພວກເຮົາໄປ ພວກເຮົາໄປແລ້ວງຽບ ໄປຫາຢູ່ບ່ອນງຽບ ແລ້ວກໍງຽບປະຕິບັດ ບໍ່ປະໝາດ ຢ່າໄປເຮັດຈັ່ງຊີ້ ເສຍຫາຍຫຼາຍ ເຮົານະ. ແລ້ວກໍໂອວາດລູກນ້ອງຕົວເອງວ່າຈັ່ງຊີ້ ຢູ່ຜູ້ດຽວຄືທ້າວມະຫາພົມ ຢູ່ສອງຄົນເປັນເທບພະເຈົ້າ ຢູ່ສາມຄົນເປັນຊາວບ້ານ. ເພິ່ນໂອວາດເພິ່ນ ລູກນ້ອງເພິ່ນແຄ່ນີ້ເດ້ແມ່ຕູ້. ເພິ່ນໂອວາດລູກນ້ອງເພິ່ນນະ ເອີ້ນລູກນ້ອງເພິ່ນມາແລ້ວເພິ່ນກໍໂອວາດ ຢູ່ຜູ້ດຽວເປັນທ້າວມະຫາພົມເດີ ຢູ່ສອງຄົນເປັນເທບພະເຈົ້າ ຢູ່ສາມຄົນຂຶ້ນໄປເປັນຊາວບ້ານ. ພວກທ່ານທັງຫຼາຍຢ່າປະໝາດ ປະຕິບັດໂຕ ງຽບໄປ ມິດ. ບາດນີ້ ໂອ້ໂຫ ພະເຈົ້າຕຳໜິແຮງເນາະ ຖືກຕຳໜິແຮງແລ້ວໄລ່ຂາໜີນະ. ອັນການທີ່ແຊວກໍບໍ່ແມ່ນແຕ່ເພິ່ນດອກວ່າ ອັນພິກຂຸຢູ່ວັດນັ້ນກໍຄືກັນ. ເປັນຫຍັງຄືກັນວ່າ ເຮີ້ຍ ມາແຕ່ໃສ ຊີ້ນະ ລົມກັນນີ້ນະ. ແຕ່ວ່າເພິ່ນໄລ່ພວກນີ້ ອັນພວກນັ້ນຢູ່ກໍບໍ່ເປັນຫຍັງ ພວກນີ້ມາແລ້ວເປັນຈັ່ງຊີ້ ຖືກໄລ່ໄປ ໜີໄປພຸ້ນ ຢູ່ແມ່ນ້ຳວັກຄຸມຸທາ. ເຮັດຈັ່ງໃດລະບາດນີ້? ເອົາໃບໄມ້ມາເຮັດກຸດນະ ເອົາໃບໄມ້ມາເຮັດຕູບຫຍ້າ ເຮັດເນາະ ຕູບຫຍ້າ ຢູ່ຫ່າງກັນພຸ້ນລະ ປະຕິບັດທຳບາດນີ້ ບໍ່ໃຫ້ຄຸຍກັນເດ້ພວກເຮົານະ. ພຸດທະເຈົ້າຕຳໜິເຮົານີ້ ໄລ່ເຮົາວ່າຍ້ອນຄຸຍນີ້ແຫຼະ ເສຍຍ້ອນອັນນີ້ແຫຼະ ເສຍຍ້ອນອັນນີ້ແຫຼະ. ອຸດສ່າເຫຼື້ອມໃສພະທຳມະວິໄນພຸດທະເຈົ້າ ມາບວດແລ້ວຍັງມາເຮັດຈັ່ງຊີ້ ພວກເຮົານີ້ໜ້າອາຍທີ່ສຸດເດ້ເຮົານີ້ນະ. ບໍ່ ພຸດທະເຈົ້າບໍ່ເຄີຍໄລ່ຜູ້ໃດແມ ມັກໄລ່ແຕ່ພວກເຮົານີ້. ພວກເຮົານີ້ສະແດງວ່າບໍ່ໄດ້ເລື່ອງເລີຍນີ້ນະ. ຕັ້ງແຕ່ນີ້ເຊົາເວົ້າຊະ ປະຕິບັດຢ່າງດຽວເຮົານະ ນຳກັນຢ່າງໃຫຍ່ເລີຍເດ້ແມ່ຕູ້ບາດນີ້. ຕາຍ ຕັ້ງຕໍ່ປະຕິບັດບໍ່ປະໝາດ ບິນບາດມາສັນເຂົ້າແລ້ວກໍງຽບ ປະຕິບັດ. ຕ້ອງຈຳເລື່ອງນີ້ໃຫ້ດີເລີຍເດ້ພວກເຮົານະ ຈຳເລື່ອງນີ້ໃຫ້ດີເດ້. ປະຕິບັດໄປປະຕິບັດມາ ໂອ້ ກາງພັນສາ ສຳເລັດເປັນພະອະລະຫັນ ພ້ອມດ້ວຍອິດທິລິດ. ພະພວກນີ້ນະ ສາມາດເຫາະເຫີນເດີນອາກາດໄດ້ເບິດ ເກັ່ງເນາະ. ບາດນີ້ເນາະ ພຸດທະເຈົ້າຮູ້ເດ້ວ່າພະພວກນີ້ນີ້ປະຕິບັດໄດ້ສຳເລັດແລ້ວ ອອກພັນສາກໍ ພະເຈົ້າກໍຕັດກັບພະອານົນວ່າ ອານົນ ຕະຖາຄົດນີ້ນະ ຄິດຮອດຄິດເຖິງພະພວກນີ້ຢູ່ ວ່າຊັ້ນ. ຕະຖາຄົດເຫັນແສງສະຫວ່າງເກີດຂຶ້ນກັບທິດຂອງພະພວກນີ້ຢູ່. ໝາຍຄວາມວ່າຈັ່ງໃດແມ່ຕູ້? ໝາຍຄວາມວ່າຈັ່ງໃດນີ້? ຈັ່ງຊີ້ຖືກຕ້ອງແລ້ວ ບາດນີ້ຖືກຕ້ອງແລ້ວ. ພະພວກນີ້ໄປຢູ່ໃສເກີດແສງສະຫວ່າງ? ເອະ ພະອານົນງົງເວີຍ ໄລ່ໄປນີ້ນະ ນຳປາກບ່ອນນີ້ນະ ພະພວກປາກບ່ອນນີ້ຖືກໄລ່ໄປ ລາວບອກວ່າແສງສະຫວ່າງ ຕະຖາຄົດຄິດຮອດ ວ່າຊັ້ນ. ເອະ ແປກ ພະອານົນກໍຍັງບໍ່ເປັນພະອະລະຫັນເນາະ ພະປາກບ່ອນນະ ພະພຸດທະເຈົ້າຄິດຮອດ ແລ້ວບອກວ່າພະພວກນີ້ໄປຢູ່ໃສເກີດແສງສະຫວ່າງ ວ່າຊັ້ນ. ເປັນຈັ່ງໃດ? ອານົນ ໄປບອກໃຫ້ສົ່ງພະຈັກອົງໄປບອກພະພວກນີ້ມາເຝົ້າຕະຖາຄົດຊະ. ເອົາແລ້ວ ພະພຸດທະເຈົ້ານີ້ ໄລ່ໄປແລ້ວຍັງບໍ່ໃຫ້ມາເຝົ້າ ມັນເປັນຈັ່ງໃດ? ເອົາ ໄປກໍໄປ. ກໍໄດ້ສົ່ງພະເຖລະອົງໜຶ່ງໄປວ່າ ໃຫ້ພະ 500 ອົງນີ້ມາເຝົ້າພະພຸດທະເຈົ້າ. ອອກພັນສາແລ້ວ ພະເຈົ້າສະເດັດໄປທີ່ກຸງເວສາລີ ທີ່ກູຕາຄານ. ບາດນີ້ພະເຈົ້າປະສົງ ພະອົງນັ້ນກໍໄປບອກວ່າ ພວກທ່ານທັງຫຼາຍ ຕອນນີ້ພະພຸດທະເຈົ້ານີ້ຄິດຮອດພວກທ່ານເດ້ ແລ້ວຕ້ອງການພວກທ່ານໄປເຝົ້າ. ໂອ້ໂຫ ດີໃຈຂະໜາດເນາະ. ບາດນີ້ນີ້ ອານົນ ປູອາສະນະໃຫ້ຕະຖາຄົດດຽວນີ້. ພໍພະອານົນປູລາດ ພຸດທະເຈົ້າປັບ ເຂົ້ານັ່ງສະມາທິ ງຽບ ບໍ່ປາກ ນິ່ງ. ພະພວກນັ້ນພໍເວົ້າຂາດຄຳປຸບ ພະພຸດທະເຈົ້າຕ້ອງການແວບເລີຍ ເປັນຕົວເຫາະມາເລີຍ. ເບິ່ງດູຄວາມຄິດຮອດພຸດທະເຈົ້າເດ້ ດີໃຈ ໂອ້ຍ ພຸດທະເຈົ້າເອີ້ນ ແຕ່ກ່ອນພຸດທະເຈົ້າໄລ່ ບັດນີ້ພຸດທະເຈົ້າເອີ້ນ ເຂົາກໍຮູ້ໂຕເນາະ ວ່າສົມຄວນເຂົ້າເຝົ້າແລ້ວຕອນນີ້. ຕອນນັ້ນບໍ່ສົມຄວນເລີຍ ຕອນນັ້ນນະ ເປັນປຸຖຸຊົນ ຄົນມີກິເລດໜາແໜ້ນ ຍັງບໍ່ປາກບ່ອນອີກຕ່າງຫາກ ກໍຊາວປະມົງເຮັດຈັ່ງໃດລະ? ຊາວປະມົງກໍມັນກໍຊິຄຸຍກັນເລື່ອງແຫ ເລື່ອງມອງ ເລື່ອງປາ ແມ່ນບໍ່ລະ? ຟົດສະໜັ່ນຢູ່ຮິມທະເລເນາະ ຮິມແມ່ນ້ຳ ກໍເວົ້າດັງເປັນທຳມະຊາດ ຄົນບ້ານນອກຫັ້ນແຫຼະ ຄົນບ້ານນອກບ້ານນາເຮົາເປັນຊັ້ນເດ້. ໂອ້ ພຸດທະເຈົ້າ ບັດນີ້ເຮົາສົມຄວນ ມາບ່ອນນີ້ ມາຮອດປັບ ອ້າວ ພະພຸດທະອົງລາວວ່ານັ່ງງຽບຢູ່ ນັ່ງສະມາທິບໍ່ເໜັງບໍ່ເດ ເຮັດຈັ່ງໃດລະ? ພວກນີ້ກໍຊົງເຮັດຄືພຸດທະເຈົ້າເລີຍ ນັ່ງ ພຸດທະເຈົ້ານັ່ງກໍນັ່ງນຳບັດນີ້ ງຽບ. ພະອານົນເອີຍ ເຫຼືອຜູ້ດຽວບັດນີ້ ພຸດທະເຈົ້າກໍນັ່ງງຽບ ພະ 500 ອົງມາກໍງຽບ. ພະອານົນ ເອະ ເອົາຈັ່ງໃດນໍບາດນີ້? ບອກໃຫ້ມາເຝົ້າແລ້ວ ບາດນີ້ລະມານັ່ງງຽບ ບໍ່ປາກກັນ ບໍ່ຄຸຍກັນ ເຮັດຈັ່ງໃດບາດ? ຂໍພະອົງຜູ້ຈະເລີນ ວ່າຊັ້ນ ຕອນນີ້ພະອາຄັນຕຸກະມາລໍດົນແລ້ວຂ້ານ້ອຍ. ເທື່ອທີໜຶ່ງ ພຸດທະເຈົ້າງຽບ. ເທື່ອທີສອງ ພະອາຄັນຕຸກະມາລໍດົນແລ້ວຂ້ານ້ອຍ. ເທື່ອທີສາມ ພະອາຄັນຕຸກະມາລໍດົນແລ້ວຂ້ານ້ອຍ. ພະພຸດທະເຈົ້າບອກວ່າ ອານົນ ພະ 500 ອົງນີ້ບໍ່ແມ່ນມານັ່ງລໍຕະຖາຄົດ ມານັ່ງເຂົ້າສະມາທິ. ທ່ານຢ່າໄປລົບກວນເພິ່ນ. ພະອານົນ ໂອ້ຍ ໄປລະກ່ອນ ໄປດີກວ່າ ຖ້າເປັນແນວນີ້ນະ ແມ່ນບໍ່ລະ? ໂອ້ຍ ເພິ່ນລະມານັ່ງສະມາທິນຳກັນບາດນີ້. ເຫັນບໍ່ລະແມ່ຕູ້? ພະພວກນີ້ໄດ້ອະນິນສາແລ້ວ ໝົດອາສະວະກິເລດແລ້ວ ບໍ່ໄດ້ມາຄອຍຜູ້ໃດດອກ. ພະອານົນ ໂອ້ ໄປ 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 ແນວນີ້ນະ ໄປເປັນຈັ່ງຊີ້ນີ້ ບໍ່ເຂົ້າເຖິງ ເຂົ້າບໍ່ເຖິງວ່າເຖາະໄປ. ໂທ້ ເພິ່ນລະສຳເລັດແລ້ວຕົວະນີ້ ເຮົາຍັງບໍ່ໄດ້ສຳເລັດອີ່ຫຍັງເລີຍ ເຮົານີ້ນະ. ໂອ້ຍ ໄປ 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 ໄປ. ໂອ້ ເລື່ອງນີ້ຍາວເນາະ ຈະໄດ້ລວບລັດຕັດຕອນລະເວີຍນີ້ເດ້. ພະພຸດທະເຈົ້າຍົກຍ້ອງພະພວກນີ້ເດ້ ແມ່ນຕຸ ເປັນຜູ້ມີອິດທິລິດ ເປັນຜູ້ອັນນັ້ນເດ້ ເປັນຜູ້ປະຕິບັດດີ ເປັນຕົວຢ່າງທີ່ດີ. ຂໍໃຫ້ພະເຈົ້າປະສົງເບິ່ງຈັ່ງຊີ້ນະ ໃຫ້ສະຫງົບສະຫງຽບແບບນີ້. ເພິ່ນຊິສອນເດ້ແມ່ຕູ້ ມະຫາຕະຖາຄົດຕ້ອງເປັນຈັ່ງຊີ້ ງຽບຈັ່ງຊີ້. ຍັງບໍ່ແລ້ວ ຍັງບໍ່ແລ້ວ. ເພິ່ນບໍ່ແມ່ນເວົ້າໃຫ້ພະ ເພິ່ນສອນຄົນອື່ນວ່າໃຫ້ຄືນີ້ ເຮັດຈັ່ງຊີ້. ແມ່ນບໍ່ລະແມ່ຕູ້? ຢ່າປາກບອນວ່າເຈົ້າເຮັດຈັ່ງຊີ້ເນຍ. ພະຜູ້ນັ້ນກໍບໍ່ ພຸດທະເຈົ້າບອນກໍນັ່ງ ບໍ່ຕ້ອງ ບໍ່ສົນໃຈ ເພິ່ນຊິເວົ້າກໍບໍ່ ເຮັດຄືເພິ່ນຫັ້ນແຫຼະ ເພິ່ນງຽບກໍງຽບຄືເພິ່ນຫັ້ນແຫຼະ. ຖືກໃຈພະພຸດທະເຈົ້າແຮງເນາະ. ເອົາລະ ຍ້ອນລອງເຮົາຈັກໜ້ອຍເນາະ ເລື່ອງຍາວອະ. ເປັນຫຍັງຂ້ອຍມາເປັນຊາວປະມົງ? ເບິ່ງດູບັດນີ້ນະ ເພິ່ນໄປເພິ່ນມາຈັ່ງໃດ ພະພວກນີ້ນະ? ເອົາສະໄໝກ່ອນໆເນາະ ພຸດທະເຈົ້ານາມວ່າວິປັດສີ ຍະໂສສະເຖລະອົງນີ້ ເປັນຄົນເຝົ້າສວນ ສວນໝາກໄມ້ ໃຫ້ພວກເສດຖີເນາະ. ບາດນີ້ນີ້ ຄົນມີບຸນເດ້ ເປັນຄົນທຸກກະຕະຈັ່ງໃດກໍຢ່າ ພະພຸດທະເຈົ້າສ່ອງຍານມາເຫັນ ກໍເລີຍເຫາະມາເລີຍແມ່ຕູ້. ພະເຈົ້າວິປັດສີນີ້ເຫາະ ເພິ່ນເຫັນເນາະ ເພິ່ນເຝົ້າສວນໝາກໄມ້ຢູ່. ໂອ້ຍ ຂໍນິມົນຂ້ານ້ອຍ. ເກີດສັດທາເຫຼື້ອມໃສ ປີຕິເກີດ ຂໍອາລາທະນານິມົນພະອົງສະເດັດລົງມາຂ້ານ້ອຍ. ພະເຈົ້າກໍສະເດັດລົງມາປະທັບ ຫຼຽວເບິ່ງ ເອົາອີ່ຫຍັງຖວາຍເພິ່ນເນາະບາດນີ້. ເຮີ້ຍ ເຫັນໝາກມີ້ສຸກເນາະ. ເອົາລະ ຄ່ອຍວ່າກັນທີຫຼັງລະເວີຍ ເຈົ້ານາຍເພິ່ນຊິວ່າຫຍັງກໍຊ່າງ ເອົາມາທານກ່ອນ. ໄປປິດໝາກມີ້ສຸກມາຜ່າຖວາຍພຸດທະເຈົ້າ. ພຸດທະເຈົ້າກໍອະນຸໂມທະນາ ເກີດປີຕິ ໂອ້ຍ ດີໃຈ ໂອ້ຍ ເປັນບຸນຍາລາບເຮົາແລ້ວ. ແລ້ວເຂົາເຖິງພະພຸດ ພະທຳ ພະສົງເປັນສະລະນະ ຕະຫຼອດຊີວິດ ຕາຍແລ້ວກໍໄປສູ່ສະຫວັນທັນທີເດ້. ໂອ້ ຖວາຍໝາກມີ້ໜ່ວຍດຽວໄປສະຫວັນໄດ້ເນາະ ເຮົາຖວາຍບັກຫຼາຍໆ ຊິໄປບໍ່ໄດ້ບໍ່? ມັນກໍລະນີນີ້ແຕກຕ່າງກັນເດ້ ແຕກຕ່າງກັນຫຼາຍ. ພະພຸດທະເຈົ້າມາໂຜດເຖິງທີ່ເລີຍ ບໍ່ຕ້ອງໄປໃສ. ນີ້ຄືຄົນມີບຸນເດ້ ຄົນມີບຸນເປັນຈັ່ງຊີ້ເດ້. ພຸດທະເຈົ້າມາໂຜດຢູ່ໃສກໍຢ່າໄປ ເພິ່ນໄປ. ແລ້ວຕໍ່ມາເນາະ ໄປສະເຫວີຍສຸກຢູ່ ຈົນຮອດພຸດທະເຈົ້ານາມວ່າກັດສະປະ ສະໜາພຸດທະເຈົ້ານາມວ່າກັດສະປະ ມາເກີດເປັນໝູ່ບ້ານ ໃນໝູ່ບ້ານ ໃນໝູ່ບ້ານໂຈນແມ່ຕູ້. ເອົ້າ ມັນແປກເດ້ອັນນີ້ນະ ມັນແປກເດ້ ໄປເກີດເປັນລູກໂຈນ. ໂອ້ຍ ກໍຊ່າງແປກ ໂຈນ 500 ອັນນີ້ກໍໄດ້ ໃນໝູ່ບ້ານ 500 ນັ້ນເປັນໂຈນໝົດ. ໄປເກີດເປັນລູກຫົວໜ້າໂຈນ ກໍຊິໄດ້ເປັນຫົວໜ້າໂຈນແທນພໍ່ຫັ້ນແຫຼະໄປ. ອ້າວ ເບິ່ງດູບາດນີ້ ກໍພາໝູ່ໄປປຸ້ນບ້ານນັ້ນປຸ້ນບ້ານນີ້ໄປ. ເປັນລູກໂຈນກໍຄືໂຈນເນາະ ປຸ້ນມາເນາະ ປຸ້ນໄປປຸ້ນມາບາດນີ້ນະ ໄປປຸ້ນໝູ່ບ້ານແຫ່ງໜຶ່ງ ທີ່ເຂົາເຈົ້າມີການອາລັກຂາທີ່ເຂັ້ມແຂງ. ປຸ້ນເຂົາກໍຕິດຕາມເນາະ ເຂົາເຈົ້າກໍໄລ່ເນາະ ບາດນີ້ ຕໍ່ສູ້ໄລ່ ໄລ່ຕິດຕາມ ໜີວ່າຊັ້ນ ໜີໄປເນາະ ໜີໆໆ ເຂົ້າປ່າເຂົ້າດົງໄປ ຈົນແຈ້ງໂຄໂລ ນີ້ ແລ້ວກໍບໍ່ຖິ້ມເດ້ເຄື່ອງຫັ້ນນະ ທີ່ປຸ້ນໄປຫັ້ນນະ ຍັງເອົາໄປນຳຢູ່ ໄປພໍ້ພະກຳມະຖານ ເພິ່ນຢູ່ຕູບຫຍ້າ ເອົາໃບໄມ້ມຸງຕູບຫຍ້ານ້ອຍໆ ເພິ່ນນັ່ງ ໄປເຫັນ ເບິ່ງດູ ອຸປະນິໄສເກົ່າແມ່ຕູ້ ພໍເຫັນພະປັບ ໂອ້ຍ ໄດ້ທີ່ເພິ່ງແລ້ວ ແນ່ນເນາະແມ່ຕູ້ ເຫັນບໍ່? ໄດ້ທີ່ເພິ່ງແລ້ວ ບໍ່ຕາຍແລ້ວ ຂອງບາດນີ້ນະ ວາງສູ ວາງເຄື່ອງທັງໝົດ ເຂົ້າໄປຫາພະເຖລະ ຂໍໃຫ້ພະເຖລະເປັນທີ່ເພິ່ງຂ້ານ້ອຍແດ່ ພວກຂ້ານ້ອຍບໍ່ມີທີ່ເພິ່ງແລ້ວ. ພະເຖລະກໍມືນຕາຂຶ້ນມາ ພວກເຈົ້າເປັນຫຍັງ? ເປັນໂຈນຂ້ານ້ອຍ. ໂອ້ ທີ່ເພິ່ງອື່ນບໍ່ມີເດີ ເອົາມາຮັບສິນຊະ. ກໍເລີຍຮັບສິນຫ້າເນາະ. ພະເຖລະກໍໂອວາດບອກວ່າ ໝູ່ເຈົ້າຢ່າໄດ້ຖືໂທດໂກດເຄືອງເຈົ້າຂອງເຂົາ. ເຮົາເຮັດກຳຊົ່ວແລ້ວກໍເຮົາຮັກສາສິນໃຫ້ດີ. ຕອນນີ້ເຮົາເປັນຄົນມີສິນ ບໍ່ຕອບບໍ່ໂຕ້ຜູ້ໃດ ຊິຂ້າຊິແກງກໍຢ່າ ຮັກສາສິນ. ສິນນີ້ແຫຼະຈະເປັນທີ່ເພິ່ງຂອງພວກເຈົ້າ. ຮັກສາສິນດ້ວຍຊີວິດເດີ ໂດຍນັ່ງເນາະ ໄປນັ່ງຢູ່ຕາມຕົ້ນໄມ້ ນັ່ງສະມາທິຮັກສາສິນ. ເຈົ້າຂອງຊັບພວກນັ້ນມາຮອດ ເຫັນເຂົາບາດນີ້ ໂອ້ຍ ມານັ່ງຢູ່ນີ້ເດ້ ເບິ່ງດູນີ້ນະ ຂອງມັນນະ ອັນຂອງກາງຫັ້ນນະ ຂອງປຸ້ນມາຍັງວາງຢູ່ ຈັກດາບຈັກເນາະ ເດ້ ອາວຸດມັນກໍຢູ່ນີ້ເດ້ ນີ້ເດ້ ຂອງຢູ່ນີ້ເດ້ ເດ້ ມານັ່ງຢູ່ແຖວນີ້ເດ້ນະ ຄົບຕັ້ງ 500 ຄົນຢູ່ນີ້ ໂຈນນີ້. ໂທ້ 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 ເປັນຫຍັງຄືເປັນຈັ່ງຊີ້? ຕອນຍາມມື້ຄືນໄປປຸ້ນ ແລ້ວຍາມມື້ແລງ ຍາມມື້ເວັນແລ້ວມານັ່ງສະມາທິ ມາຮັກສາສິນຈັ່ງຊີ້ ມັນຊິແມ່ນແນວ ມັນໜ້າໄຫວ້ຫຼັງຫຼອກ ພວກນີ້ມືຖືສາກປາກເດີ ຂ້າແມ່ມັນຖິ້ມໂລດວ່າຊັ້ນ. ຫົວໜ້າມັນໃນບ້ານຫັ້ນກໍໄດ້ປະຫານໂລດແຫຼະ ຈັກດາບ ຈັກຫອກ ຈັກຄ້ອນ ນຳໂລດ ບໍ່ສົນໃຈ. ພວກນີ້ນັ່ງນິ່ງ ບໍ່ເບິ່ງ ບໍ່ສົນໃຈຊ້ຳ ເຂົາຂ້າເຂົາແທງກໍຕາຍ ດ້ວຍອຳນາດສິນ ມີທັງສະຕິ ມີສະມາທິ ມີທັງປັນຍາ ມີທັງສິນ ຄົບເບິດ. ໂອ້ ກົກຄົດເນາະ ປາຍຊື່ເວີຍ ກົກນີ້ຄົດມາຕະຫຼອດ ປາຍນີ້ຊື່ຈັດເລີຍ. ສິນທຳເຂົ້າໄປໃນຈິດໃນໃຈແລ້ວນິ່ງ. ຄົນເຮົານີ້ແມ່ຕູ້ເອີຍ ເກີດມາເນາະ ໄປຄົບພໍ່ແມ່ພາເຮັດຊົ່ວເຮັດໂຈນກໍໄດ້ເຮັດນຳ ບໍ່ໄດ້ພົບນັກປາດບັນດິດ. ເຫັນບໍ່? ຖ້າເຂົາເຈົ້າຄົບນັກປາດບັນດິດ ເຂົາກໍເປັນບັນດິດແຮະ ວາງດາບ. ແຄ່ເຫັນພະນະ ເຂົາບອກໄດ້ທີ່ເພິ່ງແລ້ວ ເບິ່ງດູ ເບິ່ງ ຄິດເບິ່ງເທົ່ານັ້ນແຫຼະເວີຍ. ແຕ່ກ່ອນໜ້ານັ້ນບໍ່ເຫັນນະ ຖ້າເຫັນກໍຊິບໍ່ເປັນຈັ່ງຊີ້ແຫຼະ. ມັນເປັນຫຍັງຄືດວງເປັນຈັ່ງຊີ້? ຕາຍບາດນີ້ ຕາຍແລ້ວດ້ວຍຈິດວິນຍານທີ່ເປັນຜ່ອງໃສ ໄປເກີດຢູ່ບົນສະຫວັນ ເປັນເທບພະບຸດ. ອັນຜູ້ເປັນຫົວໜ້າໂຈນນີ້ກໍເປັນອັນຫົວໜ້າເທບພະບຸດ 500 ເນາະ ຢູ່ນຳກັນ ຈຸ້ມກັນຢູ່ຫໍປາສາດເຂົາເຈົ້ານະ 500 ຫໍປາສາດ ຈຸ້ມກັນຢູ່ສະເຫວີຍສຸກ. ເອີຍ ໄປເຮັດໄປປຸ້ນໄປຂ້າເຂົາ ເປັນຫຍັງຄືບໍ່ໄປຕົກນະລົກ ວ່ານີ້ແຫຼະ. ຮະ ຈິດເຕ ສັງກິລິດເຖ ສຸຄະຕິ ປະຕິກັງຂາ ຈິດເຕ ສັງກິລິດເຖ ທຸກຄະຕິ ປະຕິກັງຂາ ຈິດເສົ້າໝອງເນາະ ຕາຍໄປກໍໄປທຸກຄະຕິ. ຈິດເຕ ອະສັງກິລິດເຖ ສຸຄະຕິ ປະຕິກັງຂາ ເມື່ອຈິດບໍ່ເສົ້າໝອງຕາຍໄປ ໄປສຸຄະຕິ. ໝາຍຄວາມວ່າຈິດເສົ້າໝອງຕາຍໄປແລ້ວນີ້ ໄປທຸກຄະຕິ ຖ້າຈິດບໍ່ເສົ້າໝອງກໍໄປສຸຄະຕິ. ພວກນີ້ຈິດບໍ່ເສົ້າໝອງເດ້ ໄປຢູ່ສະຫວັນ ເໝິດອາຍຸຈາກສະຫວັນກໍມາເກີດເປັນຊາວປະມົງນີ້ແຫຼະ. ສະໄຕເກົ່າຫຍັງວະ ສະໄຕບູ້ ສະໄຕພວກບູ້ນະ ເປັນໂຈນເນາະ ມານີ້ມາເປັນຊາວປະມົງ. ເນຍ ຖ້າແມ່ນບໍ່ພົບພະພຸດທະເຈົ້າຊິເປັນຈັ່ງໃດ? ກໍຊິເປັນປະມົງຫັ້ນແຫຼະເນາະ. ແຕ່ວ່າຄົນສ້າງບຸນມາດີ ເຫັນບໍ່? ກໍຕ້ອງມາເຈີພະພຸດທະເຈົ້າຈົນໄດ້ ເຈີພະສະມະນະຈົນໄດ້. ພໍມາເຈີພຸດທະເຈົ້າ ໂອ້ໂຫ ໜ້າເຫຼື້ອມໃສແມ່ນບໍ່? ພໍຟັງເທດໜ້ອຍໜຶ່ງ ໂອ້ຍ ໄປບວດດີກວ່າ. ນີ້ເຫັນບໍ່ແມ່ຕູ້? ການສັ່ງສົມອຸປະນິໄສທີ່ດີທີ່ງາມໄວ້ເປັນຈັ່ງຊີ້. ເຖິງພາດໄປແລ້ວກໍກັບໂຕໄດ້ ໄດ້ໄວກວ່າຄົນອື່ນເດ້. ຄົນທົ່ວໄປແລ້ວ ແລ້ວຊາດແລ້ວເນາະ. ຈັ່ງວ່າໄດ້ມາບວດ ໄດ້ມາປະພຶດທຳ ຈັ່ງວ່າບັນລຸທຳ. ເສັ້ນທາງຊີວິດຂອງເພິ່ນເນາະ ເຮົາເຫັນ ໂອ້ໂຫ ພິກຂວາມພິກຫງາຍຫຼາຍເຕີບເດ້ເນາະ. ເໝືອນໆຊິໄປບໍ່ລອດ ແຕ່ລອດ ເອົາຈົນລອດຈົນໄດ້. ອັນນີ້ກະຟັງແລ້ວກໍໄດ້ຂໍ້ຄິດສະກິດໃຈ. ຄົນໃດຄິດວ່າຕົວເອງຊົ່ວ ຄົນໃດຄິດວ່າຕົວເອງເຮັດຜິດ ກໍຟັງເລື່ອງນີ້ກໍແລ້ວກັນເນາະ ວ່າຈະກັບໂຕໄດ້ ສາມາດເປັນພະອະລະຫັນໄດ້ ເປັນຄົນຮູ້ຜູ້ດີ ໄປເກີດບົນສະຫວັນໄດ້. ສະນັ້ນເຮົາກໍບໍ່ໄດ້ເປັນຄົນຊົ່ວ ຄົນຊົ່ວຊາມ ພໍທີ່ຈະບ້ານເມືອງບໍ່ຮັບ ບໍ່ແມ່ນ. ກໍເຮົາກໍປະພຶດໂຕດີຢູ່ ແຕ່ວ່າຢ່າປະໝາດເດ້ ຢ່າປະໝາດເດ້. ຄືພະອົງນີ້ເດ້ ພະກັບປິລະນີ້ນະ ແມ່ນບໍ່ລະ? ຮຽນເກັ່ງ ອີ່ຫຍັງເກັ່ງໝົດ ແຕ່ວ່າປະພຶດໂຕບໍ່ດີ ໄປທາງບໍ່ດີ. ເອົາໄປມາໂຈນປຸ້ນບ້ານປຸ້ນເມືອງໄປສະຫວັນ ພະປະຕິບັດທຳຕົກນະລົກ ພະຊົງພະໄຕປິດົກຕົກນະລົກ. ເອົາ ເຮັດຈັ່ງໃດລະບາດນີ້? ກັບກັນຊະເນາະ. ເອົ້າ ແຈ້ງຈັ່ງປາງ. ໂອ້ ເລື່ອງນີ້ຍາວສົມຄວນເນາະ. ຖ້າເຮົາຟັງແລ້ວຈຳໄດ້ນີ້ ມັນຈະເປັນອຸທາຫອນສອນໃຈທີ່ດີທີ່ສຸດ ເຮັດໃຫ້ເຮົາບໍ່ປະໝາດ. ໂອ້ ຂະໜາດລະດັບນີ້ຍັງໄປເນາະ. ແລ້ວກໍໃຫ້ຈຳອັນໜຶ່ງໄວ້ເດີ ນັກຂ້າທີ່ໂຫດທີ່ສຸດຄືໃຜ? ຈຳໄດ້ຫຼືຍັງ? ບໍ່ແມ່ນເພດຊະຄາດເດ້ ລະດັບຄູບາອາຈານນີ້ແຫຼະ. ຊິບອກໃຫ້ເລີຍເດ້ ເລື່ອງນີ້ເປັນເລື່ອງອຸທາຫອນສອນໃຈທີ່ດີທີ່ສຸດ. ສະນັ້ນເອົາຜູ້ຈະເຮັດຫຍັງ ຊິເຮັດຕາມຜູ້ໃດ ຊິເອົາຜູ້ໃດເປັນຄູບາອາຈານ ໃຫ້ເບິ່ງໃຫ້ດີ. ບໍ່ແມ່ນວ່າຂ້ອຍວ່າຊິໃຫ້ມານັບຖືຂ້ອຍ ບໍ່ແມ່ນເດ້. ໃຫ້ເບິ່ງກ່ອນ ຜູ້ໃດຊິນັບຖືຜູ້ໃດກໍຢ່າ ເປັນຈັ່ງຊີ້. ບໍ່ຊັ້ນນີ້ລຽບຮ້ອຍເລີຍ ກວາດລ້າງເລີຍເດ້ ກວາດລຽບເລີຍ ທັງແມ່ທັງນ້ອງ ທັງໝູ່ພວກໄປທັງເບິດ ຄຸມດຽວກັນເລີຍ. ອ້າວ ກໍວ່ານາຄາຫຍັງວະ ນາຄາທີ່ໂຫດກໍຫຍັງວະ ເພດຊະຄາດມັນກໍຂ້າຄົນຜິດດອກ ແຕ່ອັນນີ້ບໍ່ແມ່ນ ກວາດລ້າງໄປເລີຍ ໄປນຳກັນອາລາດ. ເອົາເນາະ ເລື່ອງນີ້ກໍເປັນອຸທາຫອນສອນໃຈ ມີແງ່ມຸມຫຼາຍວ່າຕໍ່ໄປ ຖ້າຈະວິເຄາະວິຈານ ແຕ່ວ່າເນື່ອງຈາກເວລາບໍ່ພໍ ໝົດອີ່ຫຼີເນາະ ກໍຂໍໃຫ້ທຸກທ່ານທຸກຄົນຟັງເລື່ອງນີ້ແລ້ວ ໄດ້ຂໍ້ຄິດສະກິດໃຈອີ່ຫຍັງແດ່ ກໍໃຫ້ເກັບໄວ້ໃນຈິດໃນໃຈເນາະ ຟັງເລື່ອງນີ້ແລ້ວກໍໃຫ້ເກີດສະຕິປັນຍາແຫຼະ ເອົາປະພຶດປະຕິບັດຕາມສ່ວນດີຂອງເພິ່ນນັ້ນແຫຼະ ສ່ວນບໍ່ດີກໍບໍ່ເອົາເນາະ ແມ່ນບໍ່ລະ? ເຮົາກໍເລືອກເອົາ ຄືເຮົາໄປຊື້ເຄື່ອງໃນຕະຫຼາດນີ້ແຫຼະ ອັນໃດບໍ່ງາມ ເນົ່າເໝັນ ເຮົາກໍບໍ່ເອົາ ອັນເລືອກທີ່ໝາກໄມ້ ຫຼື ອັນຂອງດີໆຫັ້ນແຫຼະ ເຮົາກໍເລືອກເອົາຫັ້ນແຫຼະ. ສະນັ້ນ ຄົນທີ່ມີສະຕິປັນຍາຕ້ອງເປັນຄົນຮູ້ຈັກເລືອກ ຮູ້ຈັກເລືອກ. ສະນັ້ນກໍຟັງແລ້ວກໍເກີດສະຕິເກີດປັນຍາເນາະ ຈະໄດ້ຮູ້ແຈ້ງແທງຕະຫຼອດພະທຳຄຳສອນພະພຸດທະເຈົ້າ. ກໍຂໍໃຫ້ໄດ້ບັນລຸທຳເໝິດທຸກທ່ານທຸກຄົນດ້ວຍເທີ້ນ.